ໃນວັນທີ 13 ມີນາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດພິທີປະກາດແຕ່ງຕັ້ງຮັກສາການເຈົ້າເມືອງ ແລະ ຮັກສາການຮອງເຈົ້າເມືອງວຽງທອງ ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ບຸນຊົງ ເພັດຈະເລີນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະບໍລິຫານງານພັກເມືອງ, ການນຳຂອງແຂວງ, ເມືອງ, ພະນັກງານລົງໂຄສະນາຮາກຖານແຂວງປະຈຳເມືອງ ແລະ ເລຂາຄະນະພັກຮາກຖານກຸ່ມບ້ານ, ພ້ອມດ້ວຍນາຍບ້ານອ້ອມຂ້າງເທດສະບານເມືອງເຂົ້າຮ່ວມ. ໃນພິທີ, ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງບໍລິຄຳໄຊ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກເມືອງວຽງທອງ ແລະ ຜ່ານຂໍ້ຕົກລົງຂອງເຈົ້າແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງຮັກສາການເຈົ້າເມືອງ ແລະ ຮອງເຈົ້າເມືອງວຽງທອງ, ເຊິ່ງໄດ້ເຫັນດີແຕ່ງຕັ້ງທ່ານ ດວງໃຈ ພົມມີໄຊ ເປັນຮັກສາການເຈົ້າເມືອງ, ທ່ານ ທອງລິດ ສິດທິອຳພາ ເປັນຮັກສາການຮອງເຈົ້າເມືອງ, ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແບ່ງໜ້າທີ່ຄວາມຮັບຜິດຊອບໃຫ້ຄະນະບໍລິຫານງານພັກເມືອງ, ຜ່ານມະຕິຕົກລົງວ່າດ້ວຍການຖອນພະນັກງານກໍ່ສ້າງຮາກຖານ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງພະນັກງານກໍ່ສ້າງຮາກຖານທົດແທນ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງພະນັກງານກໍ່ສ້າງຮາກຖານລົງແຕ່ລະກຸ່ມ, ແຕ່ງຕັ້ງຄະນະຮັບຜິດຊອບຊີ້ນຳວຽກງານກໍ່ສ້າງຮາກຖານຂັ້ນເມືອງ, ພ້ອມທັງຜ່ານມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຂອງບັນດາສະຫາຍໃນຄະນະປະຈຳພັກເມືອງ ເພື່ອຊີ້ນຳວຽກງານພັກແຕ່ລະຂົງເຂດ, ກົມກອງຫ້ອງການ. ຕອນທ້າຍຂອງພິທີໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານ ບຸນຊົງ ເພັດຈະເລີນ ກຳມະການປະຈຳພັກແຂວງຕື່ມອີກ.